ສະບາຍດີທຸກຄົນ, ມື້ນີ້ເຮົາກໍມີໂອກາດໄດ້ອອກໄປຫຼິ້ນໄປທ່ຽວນະພີ່ນ້ອງ, ກໍສາມສອງຄົນເຮົານີ້. ກະມື້ນີ້ເປັນມື້ສຸດທ້າຍພີ່ນ້ອງ ທີ່ເຮົາກໍຕ້ອງກັບບ້ານແລ້ວນະ. ຕອນແລງເຮົາຊິກັບນະພີ່ນ້ອງ ເພາະວ່າລົດວຽງມັນອອກ 8 ໂມງ 8 ໂມງ 8 ໂມງແລງພີ່ນ້ອງນະ. ມື້ນີ້ເຮົາກະຄືເປັນມື້ທີ່ສຸດທ້າຍແລ້ວ ເຮົາກັບບ້ານແລ້ວນະ. ນີ້ເປັນມື້ທີ່ດີ. ເຮົາກະໄດ້ຢູ່ສອງຄືນແລ້ວພີ່ນ້ອງ ສອງຄືນ ກັບໜຶ່ງມື້ ຢູ່ວຽງນະ. ເຮົາໄປຫຼິ້ນໄປທ່ຽວ ມີໂອກາດນະພີ່ນ້ອງ. ນີ້ ຄືນນີ້ເຮົາກະໄປທ່ຽວແຄມຂອງຫັ້ນນະ. ເຮົາສອງຄົນນີ້ກະເກືອບຫຼົງທາງພີ່ນ້ອງ ເພາະວ່າເຮົາບໍ່ຮູ້ຈຸດທີ່ເຮົາຢູ່ນີ້ນະ. ນີ້ກະເຮົາຢູ່ກະແມ່ນໂຮງແຮມ ໂຮງແຮມລູຊູລີ ລູຊູລີພີ່ນ້ອງ. ແຕ່ເຮົາໄປຫັ້ນຖືກຢູ່ ແຕ່ວ່າເກືອບພີ່ນ້ອງ ເກືອບຫັ້ນນະ. ແລະອາການດຽວນີ້ກະ ຜູ້ນີ້ກະອາການປວດທ້ອງ ແລ້ວເຮົາກະເປັນອາການເຈັບຄໍພີ່ນ້ອງ. ສອງຄົນເຮົາກະເປັນອາການທັງສອງເລີຍນະ. ບໍ່ຮູ້ວ່າເຮົາຊິກັບບ້ານໄຫວຫຼືບໍ່ນະພີ່ນ້ອງ. ມີແຕ່ວ່າຝາກໃຫ້ພີ່ນ້ອງກະອະທິຖານເຜື່ອນຳກັນນະ. ໂອ້ຍ ມ່ວນ ໄດ້ນອນທີ່ເຮືອນຂອງເຂົາຫັ້ນນະພີ່ນ້ອງ, ບໍ່ຄືເຮືອນເຮົາໃດ໋, ບໍ່ຄືບ່ອນນອນຂອງເຮົາ, ບ່ອນນອນຂອງເຂົານີ້ກະຕາມທີ່ເຮົານີ້ແຫຼະ. ໂອ້ ມັນສະບາຍ, ເຮົາບໍ່ເຄີຍນອນຈັກເທື່ອແບບນີ້ນະ. ນີ້ ຫຼາຫຼາຍ ຢູ່ເຮືອນເຂົາເຈົ້າ. ມັນບໍ່ຄືເຮືອນເຮົາ, ເຮືອນເຮົາມີແຕ່ໄປສາດປູ. ຄັນຊິວ່າກະຄັ້ງແລກຂອງຊີວິດກໍວ່າໄດ້ພີ່ນ້ອງ, ແຕ່ວ່າກະບໍ່ແມ່ນວ່າຄັ້ງແລກ, ກະມີຫຼາຍຄັ້ງຢູ່ນະ. ໂອ້ ໂອເຄ ມີແຕ່ຝາກໃຫ້ພີ່ນ້ອງກະອະທິຖານເຜື່ອ. ດຽວນີ້ເຮົາກໍຢາກໄປກິນເຂົ້າກ່ອນ ເພາະວ່າໂຮງແຮມເຂົາເຈົ້າກໍມີອາຫານທີ່ເຂົາໄດ້ເຮັດຕຽມໄວ້ຫັ້ນນະ ສຳລັບຄາບເຊົ້າ ຄາບທ່ຽງກັບຄາບແລງແມ່ນຂອງເຮົາເອງຫັ້ນນະພີ່ນ້ອງ. ແຕ່ວ່າຂອງເຂົາກໍມີແຕ່ຄາບເຊົ້າ. ແຕ່ວ່າມື້ວານນີ້ພີ່ນ້ອງ ເຮົາກິນນັ້ນສາມຈານເທື່ອໜຶ່ງເລີຍພີ່ນ້ອງ, ຈົນຄົນໃນໂຮງແຮມເຂົາອັນແປກປະຫຼາດ ຈັກຄົນມາແຕ່ໃສ ກິນມັນຫຼາຍອີ່ຫຼີນະ. ໂອເຄ ແຕ່ສ່ຳນັ້ນແຫຼະພີ່ນ້ອງ. ເຈີກັນໃໝ່. ພະເຈົ້າອວຍພອນ ພະເຈົ້າອວຍພອນເດີພີ່ນ້ອງທຸກຄົນ. ວ່າຈອງປີ້ ເອີຍ ຈອງປີ້ເລີຍບໍ່? ຈອງ ມີແຕ່ໃຫ້ພວກອາຈານແຫຼະເປັນຜູ້ຕອບ. ມັນເຂົ້າທາງນີ້ ອອກທາງນີ້. ຄັນຊິຢາກອອກໄປຢູ່ພຸ້ນກໍໄດ້ເດີ. ບໍ່ແມ່ນ ຄັນອີ່ມແລ້ວຄັນຢາກຢູ່ກໍຢູ່.